ເອົາ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ້ເນາະ. ຂ້ອຍຄ່ຳຍາມແລງ ຍາມແລງໆ ບັດນີ້ ຫຼັງຈາກມາແຕ່ ພີ່ນ້ອງເອີຍເນາະ ໃສ່ປອກໃສ່ຜຸຍມື້ນີ້ກັບບ່າວສາຍເພິ່ນພີ້ເນາະ ແລ້ວກະດວງຕາໄປນຳພີ້ເນາະ. ທາງນ້ອງເມກເພິ່ນກໍວ່າຢາກໄປນຳຢູ່ພີ້ເນາະ ຢາກໄປຊ່ອຍ ແຕ່ວ່າບ່າວນົງກໍວ່າ ອີ່ຕົນນ້ອງເພິ່ນພີ້ເນາະ ເພາະວ່າເສັ້ນທາງໃນການເດີນທາງລົດບໍ່ຮອດສວນພີ້ເນາະ ຕ້ອງໄດ້ຍ່າງໄປປະມານກິໂລພີ້ເນາະ ກິໂລປາຍພຸ້ນແຫຼະ ຍ່າງຂຶ້ນສວນພີ່ນ້ອງເອີຍເນາະ. FC ເພິ່ນວ່າ ໂອ້ ທຳມະຊາດສວຍສົດງົດງາມພີ່ນ້ອງເນາະ ກະງາມອີ່ຫຼີພີ່ນ້ອງ ບໍ່ຕິ ທຳມະຊາດນີ້ສຸດຍອດພີ່ນ້ອງເນາະ. ລາວໃຕ້ ຖືວ່າສຸດໆ ພີ່ນ້ອງເນາະ. ຖ້າວ່າຜູ້ໃດຢາກມາທ່ຽວກະຍິນດີເດີພີ່ນ້ອງເດີເນາະ ມາຫຼິ້ນຢູ່ເຮືອນຢູ່ຊານ ຊິພາດອກໄປເບິ່ງສວນ ໄປເບິ່ງກາຟົງກາເຟ ໄປທົ່ງໄຮ່ທົ່ງນາພີ່ນ້ອງເນາະ. ໂອເຄພີ່ນ້ອງ ບ່າວນົງກະຊິກິນເຂົ້າກິນນ້ຳກ່ອນ ຕອນຄ່ຳໆ ນີ້ແຫຼະ ທາງພັນລະຍາເພິ່ນເຮັດຢູ່ເຮັດກິນ ຈັກເຮັດຫຍັງພີ່ນ້ອງເນາະ. ໂອ້ ຫິວ ໂຈມມາແລ້ວພຸ້ນ ປາໂທ້ ຫຍັງເດ້. ມີອາຫານແຊບ ອາຫານແຊບ. ສະບາຍດີເດີ. ໂດຍ ກັນເດີ ກິນຊິດຶກໆ ແດ່ ດຶກໆ ແດ່ ຮອດ 8 ໂມງ ອີຫຍັງ? ໂອ້ 8 ໂມງ ໂອ້ ແກງໜໍ່ໄມ້ ແກງໜໍ່ໄມ້ ບໍ່ຖະໜັດແລ້ວ. ຕົ້ມຜັດໜາມ. ແຈ່ວ ແກງໜໍ່ໄມ້ຕົ້ມຜັດໜາມ ຮ້ານດວງຕາ. ໄປເອົາລູກປະຕູ ຢ້ານຢູ່ເດ້ ປະຕູກໍໄດ້ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ເອົາ ກິນເຂົ້ານຳກັນບັດນີ້. FC ກໍຄອມເມັນມາວ່າ ໂອ້ຍ ຄືບໍ່ເຫັນກິນເຂົ້າກິນນ້ຳນຳກັນ ພີ່ນ້ອງເນາະ ກັບລູກກັບເມຍ. ເຫັນຢູ່ບໍ່? ຍາມມານີ້ຕິ ຍາມມາລູກ. ມື້ນີ້ແຫຼະ ສະບາຍດີເດີ ປູ່ຍ່າຕາຍາຍ ພໍ່ແມ່ພີ່ນ້ອງ ໝົດສູ່ທຸກຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ ກໍຂໍສະບາຍດີ ສະບາຍດີສູ່ຊ່ອງພໍ່ລາວຕາ ຄືເກົ່າຄືເດີມ ພີ່ນ້ອງ. ໂດຍ ເອົາ ມາກິນເຂົ້າເດີ ພີ່ນ້ອງເດີ. ມື້ນີ້ກໍເມນູແກງໜໍ່ໄມ້ ຕົ້ມໄຂ່. ມີອາຫານແຊບ ພີ່ນ້ອງ. ແຊບຢູ່ ນັ່ງນີ້ລູກ ຜູ້ຍິງເດ້. ອາຫານແຊບເດ້ເນາະ ພໍ່ເນາະ. ຍາມມາລູກ ໃກ້ໆ ມາເດີ ພີ່ນ້ອງເດີ ແກງໜໍ່ໄມ້. ບໍ່ມີຜູ້ເບື່ອ. ມາເດີ ມາກິນກັນ. ບໍ່ແຊບຜູ້ເບື່ອ. ແບບນີ້ແຫຼະແຊບ. ລືມບອກພໍ່ຈົ່ມ. ເງາະນັ້ນ ພີ່ນ້ອງເນາະ ເງາະຫວານໄຜ່ ນ້ອງນົງມາກິນກັບແກງໜໍ່ໄມ້. ເອີ ແມ່ນ ແມ່ນບໍ່? ແຕ່ເປັນສະໝຸນໄພ. ສະໝຸນໄພ. ຕົ້ມຜັກຈົນໃສ່ຊົ່ວໂມງໜຶ່ງລືມ. ຈົນນ້ຳຊິບົກ. ອອກໄປນອກອ່ະ. ເພິ່ນວ່າ ອ້າວ ຕົ້ມ ໃຫ້ຕົ້ມໃຫ້ເຮົາ ຂ້ອຍຕົ້ມໃຫ້ ວ່າລູກຈະຕົ້ມໃຫ້ຟັງ. ອ້າວ ສັກໜ້ອຍ. ມະເຂືອມີບໍ່? ຜັກທູນມີບໍ່? ທູນເອົາມາ. ຂ້ອຍກຳລັງຕົ້ມມັນ. ຕົ້ມມັນ. ດິບໄປຊະ. ເມື່ອຍຈັງເລີຍ ຂຶ້ນຄອດມາ ລາວສາຍຈົນເຫື່ອແຕກເຫື່ອແຕນ ສອງຄົນ. ນ້ອງເມກວ່າຊິໄປຊ່ອຍຢູ່ ເຕະຕົ້ນເພິ່ນນະ ຍ່າງຂຶ້ນ. ໂອ້ຍ ເຄີຍບໍ່ຂຶ້ນພູສ່ຳນັ້ນ. ນັ້ນແຫຼະ ຕົ້ນນ້ອງເພິ່ນ. ມັນຂ້ອຍເນາະ. ຂ້ອຍກໍພູຢູ່ຕະຫຼາດນີ້ເນາະ. ຂ້ອຍກໍພູຢູ່ຕະຫຼາດນີ້ເນາະ. ເອີຍ ວ່ານອນແລ້ວພຽງ. ມັນບໍ່ນີ້ເດາະ ສະຖິແລ້ວ ເອົາກ່ອນເນາະ. ໄປໃສ່ໜໍ່ໄມ້. ໜໍ່ໄມ້ ໜໍ່ໄມ້ຢູ່ຖຽງ ຢູ່ສວນ. ແຈ່ວນ້ຳປາບໍ່? ມາ ພີ່ນ້ອງ ມາກິນນຳກັນ. ໄດ້ມີອາຫານບໍ່ຄ່ອຍກິນແຕ່ລະມື້ ພີ່ນ້ອງເອີຍ. ເອົາຊິກະຈ້ຳແຈ່ວນະຄະນະ. ບໍ່ມີຫຍັງກິນ. ວ່າ FC ວ່າ ບ່າວນົງກິນຄືຊິລວຍນີ້ ເຫັນປະຢັດພຸ້ນນະ. ຍາມມີເຮົາກໍກິນ ຍາມບໍ່ມີກໍກິນແຈ່ວ. ບໍ່ແມ່ນວ່າຊິຄຸກຄາບດອກ ພີ່ນ້ອງເນາະ. ຜັກນ້ຳນີ້ເກັບຢູ່ສວນສົດໆໃໝ່ໆ. ຍາມມີເຮົາກະເຫັນກິນຄູ່ມື້ຄູ່ມື້ ແຕ່ຊີ້ນແຕ່ໄຂ່ກະທຸກເດືອນໄດ້ເພິ່ນ. ເນາະ. ແລ້ວກໍບໍ່ຢາກນີ້ນະ ເນາະ. ກິນແຕ່ຊີ້ນຫຼາຍກໍບໍ່ຢາກ. ແຕ່ວ່າໄດ້ກິນຄູ່ມື້ບໍ່ ຊີ້ນກໍບໍ່. ໄດ້ກິນມື້ລະມື້ຊື່ໆ. ບໍ່ມີຂອງກິນ ບໍ່ມີເງິນກະເລີຍຫາທຳມະຊາດ ກໍທຳມະຊາດ ກໍຊື້ຄືເກົ່າ. ເຮົາຢູ່ໃນເມືອງ ແມ່ນຢູ່ໃນຜັກນ້ຳທຳມະຊາດ ແຕ່ບໍ່ໄດ້ໄປຫາ. ລູກສາວຈະໄດ້ຫາ ຢູ່ສວນ. ສວນໃສ? ສວນໄຫນ? ສວນນີ້. ຫຍັງກໍບໍ່ແມ່ນຊື້. ໄປຕອນໃດ? ວັນນີ້. ວັນນີ້. ກັບໃຜ? ແມ່ ແລະ ບ່າວນົງ. ສວນນັ້ນບໍ່? ຖືກຜົນກະທົບຫັ້ນ. ເອີ ຊິສີດຢາ. ເຮົາກໍຕັດກົກໄມ້ນຳ. ມັນສູງບໍ່? ພໍດີສີດ. ເປັນຢູ່ບໍ່ໝາກພີ? ເປັນ. ເປັນຢູ່ ເບື້ອງເທິງທຽງ. ເປັນຈັ່ງໃດ? ເບື້ອງຫັ້ນນະ ງາມຢູ່ແຊນ. ມັນບໍ່ລັກເດ້. ເບື້ອງຖືກກະທົບກະແຮງດົກເລີຍ. ລັກນັ້ນບໍ່ເຜົາ. ເຮົາຕັດໄມ້ບໍ່ຫຸ່ມ ງາມຢູ່ກະພີ. ເຄື່ອງເຮົາມາຫຼາຍ. ໝາກບໍ່ແຖວນັ້ນກະ? ຫຶ? ແຖວຖຽງມັນໝາກບໍ່? ໝາກ ແຕ່ກົກ. ເອົ້າ ຫ່າງໆ ກໍໝາກ. ກົກງາມໆ. ໄປເບິ່ງວ່າມັນສຸກແລ້ວບໍ່? ແຕ່ກີ້ບໍ່ງາມເຫັນ. ມັນງາມເນາະ ປີນີ້ລະມັນມາງາມ. ອັນນີ້ກໍຍອດດຽວພີ່ນ້ອງ ບໍ່ທັນປົງ ປະຢັດກິນຢູ່ນີ້. ອຶດດອກ. ຫຶ? ເອີ ຊາວ ອຶດດອກ. ຢູ່ພຸ້ນບໍ່? ຫຶ? ຢູ່ພຸ້ນບໍ່? ດຽວ ເຮັດແກງໜໍ່ໄມ້ເພິ່ນໃຫ້ຕຳ ເພິ່ນວ່າເຮົາບໍ່ຍືມໂຖ. ຕຳໄປ ກໍບໍ່ ກໍມັນຍືມ ກໍບໍ່ມັກ. ນ້າສາວໃສ? ເມືອເຈົ້າ. ແຊບ. ກິນຮອດຫົວມັນເດ້ພີ່ນ້ອງ ບ່າວນົງ ຫົວອ່ອນຫົວແກ່ມາ. ຕົ້ມກະປຸກ. ແມ່ນຫຍັງເນາະ? ແມ່ນຕົ້ມຫຸ່ນ. ຫຶ? ຕົ້ມຫຸ່ນ. ອ່ອນໆ ເດ້. ອ່ອນໆ. ຍັງມາເຫັນ. ໂອ້ ຮ້ອນນະ. ກຳລັງຮ້ອນໆ ເຈົ້າ. ມື້ນີ້ນ້ອງເມກບໍ່ເຈັບພີ່ນ້ອງເນາະ ໄປສວນບໍ່ຕຽງໃສ່ປຸຍ. ບ່າວນຸ່ງວ່າຊິໄປໃສ່ປຸຍແລ້ວຊິໄປ ບໍ່ທັນດອກພີ່ນ້ອງເອີຍເນາະ ສອງຄົນ ພໍດີຄ່ຳ ກັບບ່າວສາຍ. ມັນວ່າໄລ່ຢູ່ສວນຈັກໝູຫາຕົວເບິ່ງ ເຮືອນເພນ ເພາະວ່າເຄີຍໄປຫາ. ໂອ້ຍ ຮ້ອນ. ຢູ່ເທິງພູອັນຢາຫົດກໍຍັງບໍ່ມີໃຜໄປຫາ ຂຽວເລີຍ. ຮ້ອນ ແມ່ນຫຍັງ? ໝາກໄລ່. ປາກມັນເຢັນ. ຢາກໄປຫາຢູ່ ອຶກຫຍັງ ມາໄດ້ ຢູ່ເຂື່ອນ. ເຂື່ອນຈະໄປປີໜ້າ. ຂີ່ລົດໄປເຂົາດຽວ. ຫື? ບໍ່ມີດອກ ຍາມນີ້ເພິ່ນໄປ. ເອົາລະ ໜຶ່ງກະສອບ. ຝົນບໍ່ຕົກເດ້ປີນີ້ ຝົນຫາກໍຕົກ. ເອີ ຫາຕົກ ເຈັດ ຝົນຕົກ. ບ້ານສຸທົວ ແຕ່ກໍໄກພີ່ນ້ອງເອີຍ ໄປຫາຊູມີແຫຼະ ໜໍ່ໄມ້ໄລ່. ມື້ນັ້ນແມ່ນ້ອງຈັນທະນາຕົ້ມ ໂອ້ຍ. ຄືປັດຈຸບັນຍາມແລ້ວ. ກິນ ມາບໍ່? ຫື ຕອນຂອງ ຍ່າບໍ່? ຍ່າເຈົ້າ. ຂ້ອຍກັບລູກສາວຢູ່ກິນ. ໃຜກິນ? ໃຜກິນ? ຂ້ອຍກິນ. ຂ້ອຍ ຂ້ອຍໄປຫາໜໍ່ໄມ້ໄລ່ແລ້ວວ່າ ບັກກະລາຍເນາະ ແຕ່ວ່າຄັນລາວສອງຄົນບໍ່ເຫັນເດ້ ແອບເຫັນງາມເຖິງ. ສຽງຊິໄດ້ຍິນຢູ່. ຍິນສຽງກໍຂໍໂທດຂໍອະໄພພີ່ນ້ອງເນາະ ກິນທຳມະຊາດເດ້. ມັນກອບ. ແກງແບບນີ້ແຊບ. ແກງທູນນະ ແບບແກງໃສ່ໄກ່ແບບນີ້ເຮົາຕັດ. ແບບນັ້ນກໍ ເອີ ມື້ນັ້ນກໍວ່າຂ້ອຍຊອຍ ແລ້ວເຮົາຈີກແນວນີ້ ແບບເປື່ອຍໆນະ ຊອຍແບບນັ້ນບໍ່ແຊບ. ເອົາຄຸກເຂົ້າກັນ. ແຊບບໍ່? ແຊບ. ເປື່ອຍເຂົ້າດຽວນະ. ເປື່ອຍເຂົ້າດຽວ. ຄັນພີ່ນ້ອງເອີຍ. ຂ້ອຍກໍຄັນຄືກັນ. ກິນ ຄືທຳເພື່ອບອກ. ຍັງ ຍັງ ມັນແພ້ຢາ ຢາຂະຫຍັງ. ບໍ່ ຍັງບົງ ເພາະບໍ່ໄດ້ໃສ່ເສື້ອ. ມັນຫຼາຍລູກນະ. ຄິດຕີ. ຍັງແມ່ນນະ ເປີດເກີບ. ເອົາເຈາະໃສ່. ບໍ່ ພໍ່ຂ້ອຍກໍບໍ່ໄດ້ໃສ່ເນາະ ມັນຈະເອົາສາຍຄົນດຽວແລ້ວກໍໃສ່ເນາະ. ມີແຕ່ມື້ອື່ນແຫຼະ ເຫັນໄໝ ຊິຍໍເຮືອນນ້ອງບວນ ຕາມທີ່ເພິ່ນວ່າເດ້ ວັນສຸກມື້ອື່ນບໍ່? ໂອເຄ. ໄປຊ່ອຍນ້ອງບົວວັນ ບໍ່ມີໃຜເບິ່ງ ມີຕົ້ນນ້ອງເພິ່ນຢູ່. ນ້ອງໜູນີ້ຕິດບໍ່ຖ່າຍ ຄົນເບິ່ງຫຼາຍພີ່ນ້ອງເນາະ FC ເພິ່ນຫຼາຍ ນ້ອງໜູ. ເພິ່ນຂາຍຄຣີມຢູ່ເນາະ. ເຂົ້າຢູ່. ແຊບບໍ່ກິນບໍ່? ໝົດຖ້ວຍໜຶ່ງເປັນແກງໜໍ່ໄມ້ ແຊບຫຼາຍ ພັນລະຍາເຮັດ. ໜໍ່ໄມ້ຊິງໄພຫວານບໍ່? ໜໍ່ໄມ້ຊິງໄພຫວານບໍ່? ນ້ອງບໍ່ເຄີຍໃຫຍ່. ໜຸ່ມຊວນເຮົາເດີ. ຍາມຫັກປວະປວະປວະ. ເອົາມາເຜົາແຊບ. ເຜົາແລ້ວກະໃສ່ຊຸບ. ເອີ ເພື່ອນຈະກິນ ແຊບ. ເພາະມາສັງໄພມັກແຕ່ແກງ. ອ່ະ ພີ່ນ້ອງເອີຍ ອ່ະ ພີ່ນ້ອງເອີຍເນາະ ກ້ຽງ ແຊບຫຼາຍ ຂອບໃຈຫຼາຍທີ່ແກງໜໍ່ໄມ້ໃຫ້ກິນເດີ ເປັນຈັ່ງໃດ? ແຊບໆ ພີ່ນ້ອງເອີຍເນາະ ໝົດບໍ່ເຫຼືອ. ອີ່ມແລ້ວກໍຍັງກິນ. ເອົາ ສະບາຍດີເດີ. ພີ່ນ້ອງເອີຍເນາະ ເອົາ ພີ່ນ້ອງເອີຍເນາະ ກິນເຂົ້າກະຮຽບຮ້ອຍບາດນີ້ ກະຂໍໂທດຂໍອະໄພພີ່ນ້ອງເນາະ ກິນບໍ່ສຸພາບກໍໄດ້ ການກິນການຢາກກະແນວນັ້ນແຫຼະພີ່ນ້ອງເນາະ ຊິໃຫ້ກິນບໍ່ໄດ້ຍິນສຽງກໍເປັນໄປບໍ່ໄດ້ພີ່ນ້ອງເນາະ. ກິນເຂົ້າແລ້ວກິນຢາພີ່ນ້ອງເອີຍ ບ່າວນົງກິນໃສ່ແລ້ວຢາ ຢາດີບຳລຸງຕັບ ບ່າວຕຽງມາຊື້ໃຫ້ແດ່ ແລ້ວກະບ່າວນົງຊື້ຕໍ່ອີກພີ່ນ້ອງ ບ່າວຕຽງມາຊື້ໃຫ້ກໍຍັງບໍ່ທັນໝົດດອກ ເອີ້ນວ່າແບບບຳລຸງຕັບນຳແດ່ ແລ້ວກະລ້າງສານພິດ ລ້າງສານພິດໃນຕັບພີ່ນ້ອງເນາະ. ໂອ້ ຕົວນີ້ຍັງບໍ່ທັນແກະຊ້ຳບໍ່? ເຫັນເຂົາໂຄສະນາຕົວນີ້. ຕົວນີ້ຍັງບໍ່ທັນແກະ ເອົາໄວ້ກິນຕົວແກະແລ້ວກ່ອນ. ຕົວນີ້ຍັງບໍ່ທັນແກະພີ່ນ້ອງເນາະ. ກະແຄ່ແນ່ບໍ່ ກະມັນບໍ່ເມື່ອຍປານໃດພີ່ເນາະ ແຕ່ກິນຢານີ້ກະແບບບໍ່ເມື່ອຍນະ. ບ່າວນົງໄປມື້ນີ້ວ່າເມື່ອຍບໍ່ ກະຍ່າງຫັ້ນກະມັນຄືວ່າ ຍ້ອນເຮົາເມື່ອຍ ຍ້ອນເຮົາບໍ່ໄດ້ເຮັດດົນຫັ້ນນະພີ່ເນາະ. ທີ່ບ່າວນົງຄືວ່າເບິ່ງຮ່າງກາຍເດ້ ຟັງຮ່າງກາຍຕົວເອງຍ່າງຫັ້ນແຫຼະ. ຖ້າວ່າບໍ່ໄຫວ ບ່າວນົງກະຊິບໍ່ຍ່າງ ຄິດວ່າ ແຕ່ວ່າຍ່າງໄປຍ່າງມາກະ ມັນກະໄດ້ພີ່ເນາະ. ຖືວ່າບ່າວນົງກິນຢານີ້ກະວ່າໄດ້ຜົນບໍ່ ກະໄດ້ຢູ່ພີ່ເນາະ. ແຕ່ວ່າເພິ່ນກະບໍ່ໃຫ້ກິນຫຼາຍເດ້ ແບບມັນເປັນ ບໍ່ແມ່ນເປັນຢາປົວພີ່ເນາະ ເປັນອາຫານ ຄືຢາເສີມຫັ້ນນະ ບຳລຸງຫັ້ນນະ ອາຫານເສີມເພິ່ນເນາະ. ແມ່ນ ອາຫານເສີມ ບຳລຸງ ບຳລຸງຕັບ ອາຫານເສີມຫັ້ນນະ ເຂົາກໍບໍ່ໃຫ້ກິນຫຼາຍ. ທີ່ສຳຄັນກໍຄືກິນອາຫານໃຫ້ຄົບຫ້າໝູ່ເຂົາ. ແຕ່ວ່າເຈົ້າມັກກິນຕັບອີກ. ກໍໃຫ້ກິນຕັບໝູ. ບຳລຸງຕັບ ກິນຕັບໝູ ກິນ ມັນມີດອກຮາກໄມ້ພີ່ເນາະ ແລ້ວກະຄືເຂົາວ່າແຫຼະ ໂຕກິນໝາກລິ້ນໝອກລິ້ນໄມ້ໂຕນັ້ນເປັນຢາພື້ນເມືອງ ມັນຂົມເດ້ພີ່ເນາະ. ແຕ່ວ່າຄາດວ່າຕັບແຂງ ເປັນຕັບ B ຕັບ C ກິນໂຕນັ້ນໄດ້ພີ່ເນາະ. ຖ້າເຮົາເປັນແບບຕັບອ່ອນເພຍຊື່ ໄປກິນໂຕນັ້ນປຶບ ຖ້າວ່າກິນກົກຫຍັງ ກົກເຕີຍນ້ຳເນາະ ກົກເຕີຍນ້ຳມັນຊິບໍ່ຂົມ ກໍກິນໄດ້ພີ່ເນາະໂຕນັ້ນ. ຖ້າເຮົາກິນ ເຮົາເປັນແຄ່ຕັບອ່ອນເພຍ ບັດເຮົາໄປກິນໂຕນັ້ນ ມັນແພ້ກະເພາະອີກພີ່ເນາະ. ຖ້າໄປກິນກົກໝາກລິ້ນໄມ້ ແພ້ກະເພາະ ແພ້ໄຕພີ່ເນາະ ກໍເລີຍວ່າຫຼາຍຢ່າງນະ ບ່າວນົງກໍເລີຍບໍ່ກິນ ເລີຍເລືອກກິນຢານີ້ ແລ້ວກະໝາກເຕີຍເນາະ ແມ່ເພິ່ນຕາກໃຫ້ ເພິ່ນຕາກ ຕາກແລ້ວກໍມາຕົ້ມພີ່ເນາະ ບ່າວນົງມາຕົ້ມກິນ ກິນໝົດໝໍ້ໜຶ່ງ ແລ້ວກິນຫວ່ານ ຫວ່ານພໍ່ນ້ອງເມກໃຫ້ພີ່ເນາະ ເພິ່ນເອົາໃຫ້ມາກິນ ກໍໝົດສອງຫົວ ຍັງຫົວໜຶ່ງພີ່ເນາະ ເອົາຊິໄວ້ປູກ ເພາະວ່າກິນບໍ່ໄດ້ ຂົມແຮງພີ່ເນາະ ຂົມແທ້ຂົມວ່າເດ້ ແຕ່ວ່ານົງຂ້ຽວເອົາ ຂ້ຽວກິນແບບ ແຕ່ຂົມ ແຕ່ວ່າດີບໍ່ກະ ແຕ່ຕອນນີ້ບ່າວນົງບໍ່ທັນໄປກວດເດ້ ຄ່າຕັບນີ້ເນາະ ຍັງບໍ່ທັນກວດວ່າຊິຂຶ້ນບໍ່ຫຼືບໍ່ ແຕ່ວ່າເຮົາຮູ້ວ່າໂຕເຮົາມັນບໍ່ເມື່ອຍນະພີ່ເນາະ ແບບເມື່ອຍ ແບບບໍ່ຢາກນອນ ແບບເອີ້ນວ່າຍ່າງຊື່ໆກໍນອນຫັ້ນນະ ຄືບ່າວນົງແຕ່ກີ້ຫັ້ນ ຈອດລົດກໍນອນເລີຍ ຢູ່ໃນລົດຈັກຫັ້ນນະ ໂຕນັ້ນຖືວ່າຂຶ້ນແຮງ ຄ່າຕັບ. ມັນຢາກແບບດຽວເລີຍກັບຂາດນ້ຳຕານ. ຂາດນ້ຳຕານນະ ລຸກບໍ່ໄດ້ ລຸກບໍ່ໄດ້ນະ ຢາກນອນແບບດຽວເລີຍ ຂາດນ້ຳຕານ ເປັນເບົາຫວານຫຍັງແບບດຽວເລີຍ. ແຕ່ເພິ່ນກະກວດຄົບເລີຍ ຄົບວົງຈອນນະ ບ່າວນົງໄປກວດໝົດລ້ານສີ່ພີ່ເນາະ ລ້ານສີ່ ລ້ານຫ້ານີ້ແຫຼະ ແຕ່ກະແພງ ໄດ້ຢາສອງແຜ່ນ ແຕ່ວ່າຄ່າກວດ ໂອ້ ຄ່າກວດແພງເດີພີ່ນ້ອງເນາະ ຄ່າຕັບໝົດເລີຍ ເປັນມາຄະລອກຄະລັງ ບ່າວນົງກະກວດ ເພາະບ່າວນົງເຈັບເບື້ອງນີ້ພີ່ເນາະ ເຈັບຂ້າງນີ້ນະ ເຈັບຄືມີແນວແທງແນວຫຍັງຫັ້ນນະ ບ່າວນົງກໍເລີຍໄປກວດ ບາດສຸດທ້າຍກະບໍ່ເປັນຫຍັງພີ່ເນາະ ແບບຈັບກໍເຈັບ ສຸດທ້າຍບ່າວນົງ ເພິ່ນວ່າບໍ່ມີຫຍັງນະ ເພິ່ນວ່າອັກເສບອັນນັ້ນພີ່ ກ້າມເນື້ອບ່າວນົງ ເພາະບ່າວນົງອ້ວນເດ້ຕອນນັ້ນ ນັ້ນແຫຼະ ຕອນນັ້ນນະ ອັກເສບກ້າມເນື້ອ ບັດນີ້ບ່າວນົງອ້ວນນະ ອ້ວນແລ້ວບັດນີ້ອ້ວນ ອ້ວນມັນເຄັ່ງພີ່ເນາະ ບ່າວນົງເຄີຍຈ່ອຍນະ ບັດນີ້ອ້ວນຂຶ້ນ ອ້ວນຂຶ້ນ ເລີຍເຄັ່ງ ອັກເສບກ້າມເນື້ອບັດນີ້. ໂອເຄພີ່ນ້ອງ ຄລິບນີ້ບ່າວນົງກະຊິຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເດີເນາະ ກະຂໍຂອບໃຈ ຂອບພະຄຸນເນາະ ທັງຜູ້ໃຫຍ່ ແລະ FC ທຸກທ່ານ ທີ່ເຂົ້າມາຕິດຕາມຮັບຊົມ ແລະກະໃຫ້ກຳລັງໃຈບ່າວນົງຕະຫຼອດມາພີ່ເນາະ ແລ້ວກະໃຫ້ກຳລັງໃຈເບິ່ງຄລິບບ່າວນົງພີ່ເນາະ ໄປໃສ ບໍ່ວ່າຈະໄປໃສກະທາງ FC ເພິ່ນກະໃຫ້ກຳລັງໃຈບ່າວນົງເນາະ ເບິ່ງບ່າວນົງ ແລ້ວກະເບິ່ງໂຄສະນາບ່າວນົງພີ່ເນາະ ກະຂອບພະຄຸນຫຼາຍໆເດີເນາະ ຂອບມຸກຂອບໃຈຫຼາຍ ທີ່ຕິດຕາມພີ່ນ້ອງເອີຍເນາະ ບ່າວນົງຈົນຮອດມື້ນີ້ ບ່າວນົງກະບໍ່ລືມພີ່ນ້ອງເອີຍເນາະ ບຸນຄຸນອັນໃຫຍ່ຫຼວງທັງ FC ແລະ ຜູ້ໃຫຍ່ໃຈບຸນທີ່ຕິດຕາມບ່າວນົງ ໃຫ້ກຳລັງໃຈບ່າວນົງ ແລະ ຄອບຄົວບ່າວນົງຕະຫຼອດມາພີ່ເນາະ ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍເນາະ ໄປ ບາຍບາຍ ເຈີກັນມື້ອື່ນເດີພີ່ນ້ອງເດີເນາະ.